ບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງວີວີພາກິນລາວທ່ຽວເນາະ. ຄລິບນີ້ຂ້ອຍກໍຊິພາມາເຮັດວຸ້ນໝາກມອນເນາະ ຄົນໄທກໍຊິເອີ້ນວ່າມັນເບີຣີເນາະ ເຊັ່ນໝາກສີແດງດຳເນາະ. ໄປເບິ່ງຄລິບກັນເລີຍວ່າຊິເປັນຈັ່ງໃດເນາະ. ນີ້ຄືສູດ ແລະ ວິທີການເຮັດເນາະ ຕາມໜ້າຈໍນີ້ເລີຍ. ດຽວລາຍລະອຽດຂ້ອຍຊິແປເປັນໄທ ແລ້ວຂ້ອຍຊິເອົາຂຽນໄວ້ກ້ອນຄຳອະທິບາຍຂອງຄລິບນີ້ເລີຍເນາະ. ໄປຕິດຕາມຕໍ່ກັນເລີຍ. ຂັ້ນຕອນທຳອິດເນາະ ເຮົາກໍນຳເອົາໝາກມອນເນາະ ຫຼືວ່າມັນເບີຣີເນາະ ມາລ້າງໃຫ້ສະອາດເນາະ. ນີ້ເນາະ ເປີດນ້ຳໃສ່ແລ້ວກໍຄົນໆໆໃຫ້ເສດຂີ້ຝຸ່ນທີ່ເກາະກັບໝາກມອນນັ້ນອອກເບິດເນາະ. ໂອເຄ ນີ້ມັນຈະມີສອງວິທີເດີ ວິທີແບບຈະຕົ້ມເອົານ້ຳມັນ ຫຼືວ່າປັ່ນກໍໄດ້ເນາະ. ມັນມີສອງວິທີເນາະ ວິທີຕົ້ມເອົານ້ຳມັນກັບວິທີການປັ່ນເອົາເນາະ ມັນມີສອງວິທີເດີ. ຖ້າຕົ້ມເອົາ ມີແຕ່ເອົາມາຄັ້ນນ້ຳເນາະ ຄັ້ນເອົາ ແຍກເອົາໝາກທີ່ຕົ້ມແລ້ວນະອອກເບິດ. ຖ້າວິທີສອງ ວິທີການປັ່ນເນາະ ມັນຈະໄດ້ເອົາມາກອງເອົາ ເອົາສີດທີ່ເຮົາປັ່ນແລ້ວເນາະ ບີບເອົານ້ຳມັນ. ໂອເຄ ນີ້ກະເປັນຂັ້ນຕອນການ ຖ້າແມ່ນເລືອກວິທີການປັ່ນ ແລ້ວກະໃຊ້ວິທີການກອງແບບນີ້ເນາະ ເອົາມາເທໃສ່ອັນແນວກອງເນາະ ມັນເປັນແນວກະຊ້ອນ ກະຊ້ອນກອງ ກອງເສດຂີ້ເຫຍື້ອນະ ໄວ້ອັນເສດຫຍັງຕົກລົງໄປເດ້. ໂອເຄ ແລ້ວກະມາບີບເນາະ ເອົາງ່າຍໆ ແບບການແຍກກາບມັນ ກາບທີ່ເຮົາປັ່ນແລ້ວນະ ເອົາແຕ່ນ້ຳມັນເດ້ ແລ້ວກະມາແຍກເນາະ ໂດຍໃຊ້ອັນກະຊ້ອນອັນນີ້ ແນວຕອງເນາະ ແລ້ວກະບີບມັນ ບີບເອົານ້ຳອອກມາເນາະ. ໂອເຄ ບີບໄປເລື້ອຍໆເນາະ ຈົນກວ່ານ້ຳຢູ່ໃນອັນກະຊ້ອນກອງຈົນກວ່າຈະເບິດເນາະ. ໂອເຄ ຄັ້ນໄປເລື້ອຍໆເນາະ ນີ້ວ່ານ້ຳກໍອອກມາເລື້ອຍໆ ນ້ຳກໍອອກມາ. ຖ້າມັນບໍ່ຫຼາຍແລ້ວກໍບີບເນາະ ເອົາມືບີບ ບີບຕົວແນວກອງແຫຼະ. ໂອເຄ ບີບເລື້ອຍໆເນາະ ບີບຈົນກວ່ານ້ຳຢູ່ໃນອັນຕົວກອງຈະເບິດ. ໂອເຄເນາະ ແຕ່ກໍໄດ້ກະ ມັນຍັງຫຼາຍຢູ່ເນາະ ຖ້າຢາກໄດ້ອີກກໍບີບອີກເນາະ ຈົນກວ່າມັນຈະບໍ່ມີນ້ຳຫັ້ນແຫຼະ ບີບໃຫ້ນ້ຳຈົນເບິດເລີຍ. ໂອເຄ ມັນຈະໄດ້ປະມານນີ້ເນາະ. ໂອເຄ ເຮົາກໍຄັ້ນນ້ຳອອກເລື້ອຍໆ ຈົນກວ່າມັນຈະເບິດ. ໂອເຄ ຂັ້ນຕອນຕໍ່ໄປເນາະ ເອົາມາຕັ້ງໄຟເນາະ ຕັ້ງໝໍ້ຂຶ້ນເນາະ ແລ້ວກະຕົ້ມເນາະ ແລ້ວກະຄົນ ຄົນໄປເລື້ອຍໆ ຈົນກວ່ານ້ຳຊິຟົດເນາະ ຈົນກວ່ານ້ຳຊິເດືອດ ແລ້ວຈຶ່ງເລີ່ມທຳການປຸງເນາະ. ສູດແມ່ນອັນຕອນຕົ້ນຄລິບເດີ ໄປເບິ່ງຢູ່ຕອນຕົ້ນຄລິບເດີເນາະ ສູດທີ່ຂ້ອຍຂຽນປະໄວ້ເນາະ ສູດດຽວກັນກັບຕົ້ນຄລິບເລີຍເນາະ. ແຕ່ຖ້າໃຜຢາກເພີ່ມນ້ຳຕານ ຢາກປັບນິດໜຶ່ງກໍປັບເລີຍເນາະ ປັບຕາມໃຈທຸກຄົນມັກເລີຍ ຖ້າບໍ່ຕາມສູດທີ່ຂ້ອຍຂຽນໄວ້ເນາະ. ທຸກຄົນສາມາດອັນປັບສູດຂອງຕົວເອງໄດ້ເລີຍເນາະ ຕໍ່ຕາມວິທີຂ້ອຍກໍໄດ້ເນາະ. ອັນນີ້ຄືວິທີທີ່ຂ້ອຍເຮັດກິນຊື່ໆເນາະ. ຖ້າໃຜຈະເອົາໄປສ້າງ ຊີບເນາະ ເຮັດຂາຍເນາະ ກໍສາມາດປັບໄດ້ເລີຍ. ໂອເຄ ອັນນີ້ຂ້ອຍມາແນະນຳວິທີການເຮັດ ແລ້ວກະໄປເຮັດກິນຊື່ເນາະ. ໂອເຄ ແລ້ວກະຕົ້ມໄປເລື້ອຍໆເນາະ ໃສ່ນ້ຳຕານຕາມໃນຄລິບເລີຍເນາະ ນ້ຳຕານຫ້າບ່ວງເນາະ ຕາມສູດທີ່ຂ້ອຍຂຽນໄປຕົ້ນຄລິບຫັ້ນແຫຼະ. ໂອເຄ ແລ້ວກະຄົນ ຄົນ ຄົນໄປເລື້ອຍໆເນາະ ຄົນເນາະ ຄົນໄປເລື້ອຍໆ ຈົນກວ່ານ້ຳຊິຟົດ ແລ້ວຈັ່ງເລີ່ມທຳການເອົາຜົງວຸ້ນເນາະ ໃສ່ຫຼັງເນາະ ຈັກໜ້ອຍເນາະ. ຄົນໄປເລື້ອຍໆກ່ອນ ຕົວນີ້ ຄົນໃຫ້ນ້ຳຕານມັນລະລາຍເບິດກ່ອນ ນ້ຳຕານທີ່ໃສ່ລົງໄປເມື່ອກີ້ນີ້ເນາະ. ໂອເຄ ຕົວນີ້ນ້ຳຕານໜ້າຈະລະລາຍໄປແລ້ວເນາະ ແລ້ວກໍຄົນຕໍ່ໄປອີກໜ້ອຍໜຶ່ງ. ໂອເຄ ຄົນຕໍ່ໄປອີກໜ້ອຍໜຶ່ງ. ໂອເຄ ປະມານນີ້ເນາະ. ໂອເຄ ແລ້ວກະເລີ່ມເອົາຜົງວຸ້ນໃສ່ເນາະ ບາດນີ້ເນາະ ເອົາຜົງວຸ້ນໃສ່ເນາະ ຜົງວຸ້ນເປັນແບບນີ້ເນາະ ຜົງວຸ້ນເນາະ ຜົງວຸ້ນທີ່ເຮົາໃສ່ເນາະ ຈະເປັນໂລໂກ້ແບບເມື່ອກີ້ເລີຍ. ໂອເຄ ແລ້ວກໍໃສ່ລົງໄປຈອກອັນນີ້ເນາະ. ອັນນີ້ຂ້ອຍບໍ່ໄດ້ກະໃສ່ບ່ວງເນາະ ນີ້ກະໃສ່ຈອກເອົາເລີຍ ເພາະວ່າມັນຄັນຈຳນວນນ້ຳມັນຫຼາຍແດ່ ກໍເລີຍໃສ່ຕາມທີ່ຂ້ອຍເຮັດນີ້ເລີຍເນາະ ແຕ່ບໍ່ໄດ້ກະເນາະ ອັນນີ້ເນາະ. ຖ້າສູດທີ່ແນ່ນອນກະຍຶດຕາມຕົ້ນຄລິບເລີຍເນາະ. ໂອເຄ ໃສ່ຜົງວຸ້ນໃສ່ຈອກນີ້ເນາະ ແລ້ວກະເອົາໄປລົງໝໍ້ເນາະ ເອົາໄປລົງໝໍ້ເນາະ. ໂອເຄ ລົງໝໍ້ແລ້ວກະຄົນຕໍ່. ໂອເຄເນາະ ປະມານນີ້. ໂອເຄ ແລ້ວກໍເອົາຜົງວຸ້ນເນາະ ຢູ່ໃນຈອກທີ່ເຮົາເທເມື່ອກີ້ໄປລົງໝໍ້ ແລ້ວກໍຄົນໄປເລື້ອຍໆເນາະ. ຄົນໄປເລື້ອຍໆເດີ ບໍ່ຕ້ອງຢຸດຄົນນະ. ຄັນຢຸດຄົນແລ້ວມັນຊິໄໝ້ກົ້ນໝໍ້ເນາະ. ເຮົາຕ້ອງຄົນໄປຕະຫຼອດຈົນກວ່າຜົງວຸ້ນຈະລະລາຍເບິດເນາະ. ໂອເຄ ໂອເຄ ແລ້ວກໍຄົນໄປເລື້ອຍໆເນາະ ໄປເລື້ອຍໆຈັກໜ້ອຍ ແລ້ວກໍເລີ່ມເອົາກະທິມາປິດທ້າຍເນາະ. ໂອເຄ ຕົວນີ້ຄົນໄປເລື້ອຍໆກ່ອນ ຈົນກວ່າຜົງວຸ້ນຈະລະລາຍເບິດເນາະ. ຄົນໄປເລື້ອຍໆ ຄົນໄປເລື້ອຍໆເລີຍ. ໂອເຄ ຄົນໄປເລື້ອຍໆເນາະ ຫ້າມຢຸດມືເດັດຂາດເນາະ. ຄັນຢຸດປະໄວ້ໜຶ່ງນີ້ ມັນຈະໄໝ້ກົ້ນໝໍ້ທັນທີ ເພາະວ່າຜົງວຸ້ນມັນບໍ່ທັນລະລາຍເບິດເດ້. ມັນຕ້ອງໃຊ້ຄວາມຮ້ອນໃນການລະລາຍຜົງວຸ້ນເນາະ. ໂອເຄ ຄົນໄປເລື້ອຍໆ ຄົນໄປເລື້ອຍໆ. ໂອເຄ ໝໍ້ມັນອາດຈະໝຸນຕາມເຕົາເນາະ ເພາະວ່າເຕົາມັນເປັນເຕົາລຽບເດ້ ມັນບໍ່ແມ່ນອັນໂຕແນວຕັ້ງເນາະ ມັນເປັນເຕົາລຽບ ແລ້ວເອົາກົ້ນໝໍ້ຢອກຊື່ໆນະ. ໝໍ້ມັນກໍເລີຍໝຸນຕາມຊີ້ເນາະ ໝຸນກະຕິວກະຕິວເລີຍ. ໂອເຄ ໂອເຄເນາະ ເອົາກະທິໃສ່ບາດນີ້ ກະທິຂອງໄທເນາະ ບໍ່ໄດ້ສະປອນເຊີເດີອັນນີ້. ໂອເຄ ໃສ່ລົງໄປຕາມນີ້ເລີຍເນາະ ຢອດໜ້ອຍໜຶ່ງ ເມື່ອກີ້ຈວກເລີຍ ບໍ່ໄດ້ກະໃສ່ບ່ວງເລີຍເນາະ ກະເອົາຕາມນັ້ນເລີຍ ຈຳນວນຂອງນ້ຳເນາະ. ໂອເຄ ແລ້ວກໍຄົນໄປອີກໜ້ອຍໜຶ່ງ ໃຫ້ກະທິກັບນ້ຳເຂົ້າກັນ ໃຫ້ມັນເກີດກິ່ນຫອມຂຶ້ນມາ ແລ້ວກໍຄົນຕໍ່ໄປເລື້ອຍໆເນາະ. ໂອເຄ ນີ້ກໍເອົາມາລົງແບບເລີຍເນາະ ເອົາມາລົງແບບ. ໂອເຄ ເອົາມາເທໃສ່ແບບເລີຍເນາະ. ເມື່ອກີ້ຕົ້ມແລ້ວ ແລ້ວກໍເອົາມາລົງແບບນີ້ເລີຍ ນີ້ແບບກ່ອງສີ່ຫຼ່ຽມເນາະ. ໂອເຄ ເທໃສ່ແບບຮຽບຮ້ອຍ ແລ້ວກະຖ້າມັນແຂງໂຕເນາະ ປະມານ 10 ນາທີ. ໂອເຄ ປຶບ ໂອເຄ ໄດ້ປະມານນີ້ເນາະ ເຕັມແບບແລ້ວເນາະ. ໂອເຄ ສຳເລັດ. ຕົວນີ້ເປັນ ແຂງໂຕເຕັມທີ່ເນາະ ແຕ່ວ່າຂ້ອຍເຮັດມື້ນີ້ອັນນີ້ນະ ແຕ່ວ່າຕອນນັ້ນຂ້ອຍເຮັດແຕ່ມື້ວານ. ຄລິບທີ່ຂ້ອຍເອົາມາປະກອບເມື່ອກີ້ແມ່ນຄລິບຂອງມື້ວານເນາະ ແຕ່ວ່າໂຕດຳໆເມື່ອກີ້ນີ້ຂອງມື້ນີ້ເນາະ. ໂອເຄ ສຳລັບຄລິບນີ້ກໍຝາກກົດໄລກົດຕິດຕາມຊ່ອງວີວີພາກິນເລາະທ່ຽວເດີ ແລ້ວກໍສອງຊ່ອງທີ່ເຫຼືອເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ ແລະ ການເຮັດເພງເນາະ. ໂອເຄ ເຈີກັນຄລິບໜ້າເດີ ສຳລັບມື້ນີ້ ບາຍບາຍ.